ສະບາຍດີ. ຕອນນີ້ມີຄຳຖາມເຂົ້າມາຫຼາຍ ເກີດຫຍັງຂຶ້ນຢູ່ພູຜາມົນ ບໍ່ແກ້ວ ສາຍຂ່າວຮູ້ບໍ່ ວ່າຊັ້ນ. ໂອ້ຍ ກະຮູ້ສ່ຳພວກສະຫາຍຮູ້ຫັ້ນລະ. ເຮົາແນະນຳຢ່າງໜຶ່ງເດີ ຄັນພວກເຈົ້າຢາກຮູ້ກ່ຽວກັບເລື່ອງໃນລາວນີ້ ເລື່ອງພາຍໃນຂອງພວກເຮົານີ້ ໃຫ້ເຈົ້າໄປຟັງພວກປ້າຂ້າງບ້ານເຂົາເວົ້າ. ພວກປ້າຂ້າງບ້ານນີ້ ປູ້ ມັນຈະໄຈ້ແຍກລະອຽດ. ເກີດເຫດເທົ່ານັ້ນໂມງ ຢູ່ຈຸດນັ້ນແດ່ ຢູ່ຈຸດນີ້ແດ່ ເປັນຈັ່ງຊັ້ນຈັ່ງຊີ້ ຍິງກັນຢູ່ຫັ້ນຢູ່ນີ້ ໄຈ້ແຍກອອກມາ ມີລູກປືນເທົ່ານັ້ນລູກຕົກໃສ່ຫຼັງຄາເຮືອນປະຊາຊົນ ມີຜູ້ບາດເຈັບເທົ່ານັ້ນຄົນ ເສຍຊີວິດເທົ່ານັ້ນຄົນ ຊື່ແນວນັ້ນ ຕຳແໜ່ງຊັ້ນນັ້ນ ໂອ້ ລະອຽດ. ເພາະມັນຢາກບອກວ່າ ມີມົດແດງໄຟຖືກຢຽບຕາຍເທົ່ານັ້ນໂຕ ພຸ້ນລະ ຄວາມລະອຽດຂອງມັນ. ແຕ່ວ່າມາເບິ່ງຂ່າວເບື້ອງພາຍໃນເຮົາ ກະມີຢູ່ໄດ໋ຂ່າວ ບໍ່ແມ່ນບໍ່ມີເດ້ ຂ່າວໃໝ່. ຂ່າວຫຍັງຮູ້ບໍ່? ສຳເລັດການເກັບກ່ຽວເຂົ້ານາແຊງເທົ່ານັ້ນເຮັກຕາ. ສະຫະພັນກຳມະບານຈັດກອງປະຊຸມສະຫຼຸບວຽກງານ. ອົງການຈັດຕັ້ງຊາວໜຸ່ມຮັບສະມາຊິກໃໝ່ ປະມານນັ້ນລະ. ບໍ່ເປັນຫຍັງ ເວົ້າກັນເນາະ ເວົ້າເນາະ ເວົ້າມ່ວນ ກະຢ່າຊິໄປແຕກຕື່ນຫຼາຍເດີ. ມັນກະປ່ວນໄປຈັ່ງຊັ້ນລະ ມັນປ່ວນກັນຊື່ໆດອກ ມັນບໍ່ໄດ້ຍິ່ງໃຫຍ່ອະລັງການໄປເກີນນັ້ນດອກ. ກ່ອນທີ່ມັນຈະເຮັດອີ່ຫຍັງທີ່ມັນໜັກໆໄປເກີນນັ້ນນັ້ນ ມັນຕ້ອງມີອົງກອນເບື້ອງໜ້າເບື້ອງຫຼັງທີ່ໜາແໜ້ນກະກຽມກັນມາຢ່າງໃຫຍ່ໂຕພໍສົມຄວນ. ແຕ່ວ່າໃນລະດັບນີ້ນີ້ ມັນພວກມະເຄມະຄາ ປີກຍ່ອຍດອກ ມີຫຍັງດອກ. ມັນງຽບເກີນໄປ ມັນເຫງົາຕິບໍ? ມັນສະຫງົບເກີນໄປ ມັນເຫງົາ ມັນບໍ່ມີວຽກເຮັດ ພວກນີ້. ກະສະແດງຄວາມເສຍໃຈນຳພາກສ່ວນທີ່ສູນເສຍ ຍາດພີ່ນ້ອງຄອບຄົວ. ຄົນລາວເຮົານີ້ມີດີຢ່າງໜຶ່ງເດີ ຄັນມີເຫດການຫຍັງເກີດຂຶ້ນນີ້ ຄວາມຈິດໃຈຊາດນີ້ຈະຕື່ນຕົວສູງ ຈະມີຄົນອອກມາສະແດງຄວາມເປັນຫ່ວງເປັນໃຍ ສະແດງຈຸດຢືນ ຢາກໄປຕໍ່ສູ້ ຢາກໄປຂະຈັດປັດເປົ່າບັນຫານີ້ຫຼາຍ. ນ້ຳໃຈເດັດດ່ຽວ ນ້ຳໃຈຊາດສູງ ຄົນລາວເຮົາ. ຈຸດດີຂອງນັ້ນແຫຼະ ຄືສິ່ງທີ່ເຮົາສາມາດຕັ້ງເປັນຊາດ ມັນມາຈາກນ້ຳໃຈໂຕນີ້ແຫຼະ. ຊາດລາວຕັ້ງເປັນລາວໄດ້ຍືນຍົງມາເຖິງປັດຈຸບັນນີ້ ກະຍ້ອນນ້ຳໃຈ ນ້ຳໃຈສູ້ຮົບ ນ້ຳໃຈເດັດດ່ຽວນີ້ສູງ. ສ່ຳນັ້ນແຫຼະ.